ບາຍດີພີ່ນ້ອງບ້ານເມືອງແຂວງແສງເນາະ, ມື້ນີ້ກໍຈະມາເກັບໝາກພ້າວເນາະ ມາໃຫ້ລູກຄ້າ. ລູກຄ້າທ່ານໃດສົນໃຈໝາກພ້າວເນາະ ພວກເຮົາຈະຂາຍເນາະ ຂາຍເປັນໜ່ວຍ ແລ້ວແຕ່ລູກຄ້າຢາກໄດ້ເທົ່າໃດເນາະ. ກໍຖືວ່າບັນຍາກາດມື້ນີ້ກໍແສງແດດເນາະ ທ້ອງຟ້າແສງແດດເນາະ, ຖືວ່າເມື່ອຄືນນີ້ກໍຝົນຕົກ. ກໍຖືວ່າຫຼາຍໜ່ວຍເຕີບເນາະ. ອັນນີ້ຊິໃຫ້ລູກຄ້າທ່ານໃດສົນໃຈແລ້ວ ພວກເຮົາຈະໄປສົ່ງເນາະ ຫຼືວ່າມາເອົາເອງກໍເປັນການດີເນາະ. ຢູ່ຫຼັງຕະຫຼາດບ້ານວັດຫຼວງ ເມືອງລະມາມ ແຂວງເຊກອງເນາະ. ຫຼາຍໜ່ວຍຢູ່ບໍ່? ນີ້ຢ່ອນລົງແລ້ວເນາະ. ຖືວ່ານ້ອງຊາຍເພິ່ນເກັບ ຖືວ່າເກັບພໍໄດ້ຂາຍຊື້ນ້ຳມັນລົດໄຖພີ່ນ້ອງເອີຍ. ນີ້ເພິ່ນກຳລັງຢ່ອນ. ໄດ້ມາແລ້ວເດີ 20 ປາຍໜ່ວຍແດ່ 28 29 ໜ່ວຍ ແລ້ວກະໝາກພ້າວຂີ້ຊ້າງອີກເນາະ. ອັນນີ້ກໍໄດ້ເຮັດພັນ ແນວພັນເນາະ ໝາກພ້າວຂີ້ຊ້າງ ແລ້ວມັນແກ່ແລ້ວ ເອົາມາເຮັດແນວພັນເນາະ. ມາຊື້ຊ່ວຍເດີພີ່ນ້ອງເດີ.